ເຈົ້າຈະມາອ່ານໜັງສືຢູ່ບົດທີ 18 ຂໍ້ທີ 17 18 19 20. ເອົາ ອ່ານເລີຍ. ໝູ່ດຽວນີ້ຫຼິ້ນລາວຂອງອີກ ພວກເຂົາຫຼາຍຕົວເຫງົາ ຕົກລົງນາງຄຳໄວ້ເວົ້າຕົວະໝູ່ຂອງລາວ ດຽວນີ້ພວກເຂົາບໍ່ຫຼິ້ນນຳລາວ ໄປຫາໝູ່ ແລະ ເວົ້າວ່າ ຫຼິ້ນນຳຂ້ອຍແດ່ ຂ້ອຍເຫງົາ. ໝູ່ເວົ້າວ່າ ພວກເຮົາຈະຫຼິ້ນນຳເຈົ້າ ຖ້າເຈົ້າບໍ່ຕົວະອີກ. ຄຳໄວ້ເວົ້າວ່າ ຕົກລົງ ຂ້ອຍຈະບໍ່ຕົວະອີກ. ຂໍ້ທີ 19. ເປັນຫຍັງໝູ່ຂອງຄຳໄວ້ຈຶ່ງບໍ່ຫຼິ້ນນຳລາວ? ຍ້ອນຫຍັງຄຳໄວ້ຈຶ່ງຂໍໃຫ້ໝູ່ຫຼິ້ນນຳ? ເປັນຫຍັງພວກເຂົາຈຶ່ງບໍ່ຄວນຕົວະ? ໃຫຍ່ ປາ ຫວີ ເຫຍື່ອ